ເຈົ້າຊິຢູ່ເສີຍໆ ເຂົາກໍຮ້ອງຫາ. ລູກຫຼານຕ້ອງເຂົ້າໃຈໂຕນີ້. ດັ່ງນັ້ນ ເລື່ອງປະເທດລາວ ເຮົາຍັງບໍ່ໄດ້ໝົດຫວັງເດີ້. ໃຫ້ເຮົາຕຽມພ້ອມຢູ່ໃນໃຈເຮົາເຖີນະ, ສັດຕູຂອງເຮົາແມ່ນຊັດເຈນແລ້ວ. ສັດຕູຂອງເຮົາຄືແກວຄືຈິກ ທີ່ເຂົ້າມາແຊກແຊງລາວນີ້ນະ, ອັນນີ້ແມ່ນສັດຕູໂລດ, ກໍເປັນສັດຕູຂອງອາເມລິກາຄືກັນ ແລະກໍເປັນສັດຕູຂອງປະເທດໄທຄືກັນ. ແຕ່ຕອນນີ້ເຂົາເຈົ້າຫຼິ້ນສອງເຮືອສອງແຄມຍ້ອນຫຍັງ? ເພາະວ່າເພື່ອຄວາມຢູ່ລອດຂອງເຂົາເຈົ້າ. ເຮົາເຂົ້າໃຈ, ລຸງສຸນທະລາເຂົ້າໃຈເຕັມທີ່. ແມ່ນບໍ່ລະ? ບໍ່ແມ່ນເຮົາບໍ່ເຂົ້າໃຈເດ້, ເຮົາຮູ້. ເພາະກັບຜູ້ໃຫຍ່ລຸງກໍໄດ້ລົມແລ້ວ. ພັກປະຊາທິປັດກໍເປັນ ກໍເວົ້າວ່າພັກປະຊາທິປະໄຕຫັ້ນແຫຼ້ວ, ແຕ່ວ່າເປັນຝ່າຍຊ້າຍ. ລຸງກໍລົມແລ້ວ, ຊ້າຍອະນຸລັກນິຍົມ. ເບິ່ງໄປເບິ່ງມາ ເກືອບຢາກວ່າເປັນຂວາພຸ້ນແຫຼະໄຫວ. ລຸງກໍໄປລົມມາແລ້ວ. ບໍ່ແມ່ນລຸງບໍ່ໄດ້ລົມເດ້. ລຸງຈະບໍ່ບອກວ່າລຸງໄປຫາຜູ້ໃດ, ລຸງຈະເຂົ້າໄປຫາພັກປະຊາທິປັດໄດ້. ແຕ່ຕໍ່ໄປເຮົາຕ້ອງເຂົ້າຫາພັກການເມືອງນັ້ນແຫຼະ. ນັ້ນລະ ທະຫານມັນກໍບໍ່ມີຄວາມໝາຍດອກ, ເພາະວ່າທະຫານເປັນໝາພານເຂົາຊື່ໆ. ຂອບໃຈສົມໝາຍ. ໂຕນີ້ແຫຼະໂຕສຳຄັນນະ, ໂຕສົມໝາຍເວົ້ານີ້ແຫຼະສຳຄັນ. ແຕ່ວ່າເຮົາຢ່າໄປປາກນະ, ເພາະວ່າເປັນພີ່ນ້ອງເຮົາເດ້. ຄັນເຮົາປອດໄພ ເຂົາເຈົ້າກໍປອດໄພ, ຄັນເຮົາດີ ເຂົາເຈົ້າກໍດີ. ມັນຢູ່ບ່ອນນີ້, ບ່ອນວ່າເຮົາຖິ້ມກັນບໍ່ໄດ້ນີ້ແຫຼະ. ເຫັນບໍ່ລະ? ສຳຄັນເດີ້ ໂຕນີ້ເດີ້. ນັກຕໍ່ສູ້ທັງໝົດນີ້ ນັກຕໍ່ສູ້ຫົວເກົ່ານີ້ ເຂົາເຈົ້າຄຽດ ບໍ່ແມ່ນຫຍັງດອກ, ເຂົາເຈົ້າແຄ້ນ, ແຄ້ນວ່າບໍ່ເບິ່ງ ບໍ່ແຍງ, ແລ້ວແຄ້ນຈັ່ງຊັ້ນ ແຄ້ນຈັ່ງຊີ້ ຫຼືເອົາຄວາມສ່ວນຕົວມາເຮັດ. ຜູ້ເຖົ້າບາງຄົນມາເຮັດການເມືອງຫັ້ນນະ, ລຸງມັກຕອບໂຕ້ເລື້ອຍໆ ຕອບໂຕ້ພວກຜູ້ເຖົ້າເຫຼົ່ານີ້ນະ. ເຂົາເຈົ້າແຄ້ນຫຼາຍ ເຂົາເຈົ້າເລີຍໄປບໍ່ເປັນ. ເລື່ອງທິດສະດີການເມືອງ ນະໂຍບາຍການເມືອງ ເຂົາເຈົ້າບໍ່ມີ. ແລ້ວເຂົາເຈົ້າເລີຍເອົາມາລະບາຍ, ມາລະບາຍແລ້ວມັນບໍ່ດີສຳລັບເຮົາເດ້. ເຮົາບໍ່ໄດ້ຄິດແນວນັ້ນເດ້. ພ້ອມກັນເບິດລູກຫຼານ, ພ້ອມກັນເບິດ. ໃຫ້ໄປບອກຫູຕໍ່ຫູ ປາກຕໍ່ປາກ. ລຸງເຮັດເຕັມທີ່ແລ້ວຄູ່ມື້ນີ້. ຖ້າຕັ້ງແຕ່ວ່າອາເມລິກາພ້ອມເຮົາຍາມໃດ, ອາເມລິກາເຂົ້າມາເອເຊຍນະ, ເຮົາບໍ່ຢ້ານ, ປະເທດແຖວອ້ອມຂ້າງເຮົາບໍ່ຢ້ານ, ຄັນອາເມລິກາມານະ, ເຮົາບໍ່ຢ້ານໃຜເບິດ. ວ່າແຕ່ອາເມລິກາເປີດທາງໃຫ້ເຮົານະ, ເຂົາຕ້ອງມີບ່ອນຝຶກຊ້ອມໃຫ້ເຮົາ, ເຂົາຕ້ອງມີບ່ອນຕັ້ງຄ້າຍໃຫ້ເຮົາ, ເຂົາຕ້ອງມີ ຄັນເຂົາມາແລ້ວ. ເຮົາລໍຖ້າແຕ່ວັນນັ້ນ. ຄົນລາວນີ້ ພວກທີ່ໄປຫາວຽກຫາງານນີ້ນະ, ສົມມຸດລຸງປະກາດເອົາວ່າເລີ່ມຕົ້ນນີ້ 500 ດອນນີ້ນະ, ທະຫານລ້ານີ້ 500 ດອນນີ້ນະ, ຕີນຢັນຫົວໄວ້ກໍບໍ່ຢູ່. ເຊື່ອໂລດ. ບໍ່ແມ່ນລຸງໂມ້ດອກອັນນີ້ນະ. ຖ້າວ່າບອກວ່າ 500 ດອນເດີ ເລີ່ມຫົວໜຶ່ງ, ຕີນຖີບໄວ້ກໍບໍ່ຢູ່. ເຊື່ອນີ້. ຂໍແຕ່ມີການເມືອງດີ, ການນຳພາດີ, ການຈັດສັນດີ ແລະ ສະປອນເຊີດີ ເທົ່ານັ້ນແຫຼະ. ແລະກໍໃຫ້ຕິດຕາມອີຣານເດີ. ຕິດຕາມອີຣານໃນບໍ່ປານໃດ ປະມານອາທິດກວ່າໆນີ້ແຫຼະ. ເລີ່ມແຕ່ມື້ນີ້ເປັນຕົ້ນໄປ ເລີ່ມເຂັ້ມຂຸ້ນເຂົ້າແລ້ວເລື່ອງອີຣານ. ລຸງກໍຍັງຄິດວ່າຄວາມຮັກຊາດຂອງຄົນລາວນີ້ຍັງເໜືອ ຍັງສູງ ຍັງເລິກເຊິ່ງ. ແຕ່ຕອນນີ້ເປັນຫຍັງເຂົາຈັ່ງບໍ່ເຂົ້າໃຈ? ເຂົາຍັງບໍ່ຮູ້ຈັກວ່າໃຜເປັນສັດຕູ, ເຂົາຍັງບໍ່ຈັກວ່າໃຜເປັນມິດ. ຄົນສ່ວນໜຶ່ງຕ້ອງຕັ້ງໃຈຟັງ. ບໍ່ຕ້ອງບອກກໍໄດ້ ຕາຕະລາອັນນັ້ນນະ ບໍ່ຕ້ອງບອກກໍໄດ້ ມັນມີຕັ້ງນານແລ້ວ. ພຽງແຕ່ວ່າເປີດເຜີຍໄມ່ໄດ້. ມັນເປີດເຜີຍໄມ່ໄດ້ ມັນບໍ່ເຖິງເວລາ ເທົ່ານັ້ນແຫຼະ. ຕ້ອງລໍໂອກາດ. ຮອດເວລາມັນນະ ບໍ່ຢາກເຮັດກໍໄດ້ເຮັດ ບໍ່ຢາກເປັນກໍໄດ້ເປັນ. ອາເມລິກາເປັນປະເທດທີ່ມີອຳນາດໃນໂລກນີ້. ຖ້າເຂົ້າປະເທດໃດ ເຂົ້າບ່ອນໃດ ເຂົາຢາກໃຫ້ເປັນແບບໃດ ມັນກໍໄດ້ເປັນ. ໃນອະດີດນີ້ເຂົາຜິດພາດ ເຂົາຜິດພາດທີ່ເຂົາໂດດກະໂຈນເຂົ້າໄປຫວຽດນາມໃຕ້ຫັ້ນນະ. ທີ່ເຂົາກະໂຈນເຂົ້າໄປຫວຽດນາມໃຕ້ ແລ້ວເຂົາຜິດພາດຫັ້ນນະ. ລຸງມາອ່ານຄືນຫຼັງແລ້ວ ເຂົາຜິດພາດຫຼາຍ ອາເມລິກາຄາວນັ້ນ. ຂອບໃຈນ້ອງທະນະພອນ. ໂຕນີ້ແຫຼະ ພວກບູຮານ ພວກເຈົ້ານາຍເກົ່າທີ່ຢູ່ໃນພະອານາຈັກລາວເກົ່າຜິດພາດ ທີ່ບໍ່ອ່ານເຫັນວ່າ ຄົນທີ່ເວົ້າພາສາລາວນີ້ມັນສື່ສານກັນງ່າຍກວ່າ ເໝືອນນະຄົນອາຣັບເຂົາສື່ສານກັນຫັ້ນນະ. ຖ້າຜົນປະໂຫຍດມັນລົງໂຕນະ ມັນໄປກັນໄດ້ເບິດ. ກໍຄືລຸງເວົ້າແຫຼະ ນະໂຍບາຍຂອງເຮົາ ຖ້າປ່ຽນແປງປະເທດລາວໄດ້ ຄົນໄທຢາກມາຢູ່ປະເທດລາວນະ ຈັກລ້ານຄົນກໍຊິເອົາເບິດ ພຽງແຕ່ບໍ່ເອົາແຕ່ຄົນຕິດຢາເທົ່ານັ້ນ ເອົາເບິດ ມີຈັກລ້ານຄົນກໍຊິເອົາ ໃຫ້ມາຢູ່ ມາທຳມາຫາກິນຄ້າຂາຍ ຢາກເປັນລາວເປັນໄດ້ ຈະຕັ້ງຈະຕຸລັດພາສາລາວ ອານາເຂດພາສາລາວ ຜູ້ໃດເວົ້າພາສາລາວ ຜູ້ໃດຮ້ອງເພງລາວ ຜູ້ໃດເວົ້າຄວາມລາວເຂົ້າໃຈ ຜູ້ໃດເວົ້າເຂົ້າໃຈພາສາລາວ ເປັນຈິດໃຈໜຶ່ງດຽວກັນໝົດ ແລ້ວກໍເອົາພຸດທະສາສະໜາເປັນຫຼັກ ເອົາພຸດທະສາສະໜາເປັນຫຼັກ ເອົາສິນຫ້າເປັນຫຼັກ ປະຕິບັດຊຶ່ງກັນແລະກັນ ປະຕິບັດຕໍ່ກັນ. ຄົນໄທຄົນລາວ ຖ້າວ່າຜູ້ໃດຖືສິນຫ້າແລ້ວມັນເປັນຝ່າຍເຮົາ ຜູ້ໃດປະຕິບັດສິນຫ້າເປັນຝ່າຍເຮົາເບິດ. ຊິເປັນຄົນໄທກໍຢ່າ ຄັນວ່າພ້ອມແລ້ວຈະລອກຄາບມາເປັນປະຕິບັດສິນຫ້າລະເອົາ ແຕ່ມີ self defense ເດ້ ມີການລຸກມີການລັບເດ້ ບໍ່ແມ່ນວ່າສິນຫ້າແລ້ວນັ່ງນະໂມຕັດສະເດ້ ບໍ່ແມ່ນເດ້ ບໍ່ແມ່ນວ່າຖືສິນຫ້າແລ້ວໄປຍ່າງ walk for peace ບໍ່ແມ່ນເດ້ ບໍ່ແມ່ນ. ແລະມາກ່ຽວໃສ່ວ່າ ຂ້າພະເຈົ້າຢາກຕອບພວກທີ່ວ່າ ພວກຄົນລາວທີ່ຫຼົງໄຫຼໃຝ່ຝັນນຳ Walk for Peace ນີ້ນະ ຢູ່ແຖວ Massachusetts Lowell ກໍມີ ຕັ້ງແຕ່ກ່ອນນີ້ມະຫານັ້ນນະ ອີຫຍັງ ຍາທ່ານບຸນທັນຕັ້ງວັດຂຶ້ນມາ ເອົາທຸງຊ້າງສາມຫົວ ຕັ້ງວັດຊ້າງສາມຫົວ ມີທະຫານເຂົ້າລົບ ດຽວນີ້ຫາຍໄປໃສເບິດແລ້ວ? ຍັງຢູ່ບໍ່? ຢູ່ໃນເມືອງ Lowell ກໍມີເອົາທຸງຊ້າງສາມຫົວຂຶ້ນໃນເມືອງ ເຂົາກໍໃຫ້ໂອກາດເຈົ້າປານນັ້ນແຫຼະ ແລ້ວເປັນຫຍັງຈັ່ງຫາຍໄປ ມາຮັບມາຫາຍໄປ? ເພາະວ່າຂ້າພະເຈົ້າໄປຖາມຍາທ່ານບຸນທັນຄາວນັ້ນ ເພິ່ນເປັນຂະບວນການນາງບຸນທອນ ກໍເພິ່ນຊິບໍ່ຍອມເສຍປຽບເດ້. ມີຫຼາຍຄົນທີ່ຂ້າພະເຈົ້າຮູ້ນະ ດຽວນີ້ຜັນແປໄປເປັນຫຍັງແລ້ວ? ຜັນແປໄປຮັບໃຊ້ລາວແດງແລ້ວບໍ? ແຖວນີ້ນະ ແຖວ Massachusetts Lowell ນີ້ນະ ກໍຊິເປັນແບບນັ້ນຕິ. ພວກກູ້ຊາດກໍແລ່ນເມືອເມືອງລາວແລ້ວບໍ? ຂ້າພະເຈົ້າຮູ້ຈັກຫຼາຍຄົນ ທີ່ເພິ່ນບໍ່ເຂົ້າໃຈຂ້າພະເຈົ້ານັ້ນນະ ເພິ່ນບໍ່ຮູ້ຈັກຂ້າພະເຈົ້າຄົ້ນຄວ້າ. ເພິ່ນນະນອນຢູ່ບ້ານ ເຫັນເຂົາຍ່າງໄປແລ້ວເພິ່ນວ່າສັນຕິພາບນັ້ນນະ ກໍເໝືອນດັ່ງເຈົ້າເຊື່ອສັນຕິພາບ 1975 ນະ. ອັນຍາ ຖ້າອັນຍາເດີ ອັນຍາທີ່ເພິ່ນບໍ່ພໍໃຈຂ້າພະເຈົ້າເວົ້ານັ້ນນະ ໃຫ້ເພິ່ນໄປຄົ້ນຄວ້າໃໝ່ຊະເດີ. ຢາກບອກຊື່ພຸ້ນແຫຼະ ຜູ້ໃດເວົ້າຫັ້ນນະ. ຊິວ່າຂ້າພະເຈົ້າຫູບໍ່ດີບໍ? ຫູຂ້າພະເຈົ້າດີເບິດ ໄດ້ຍິນເບິດ ຜູ້ໃດເວົ້າຫຍັງກໍໄດ້ ເພາະວ່າມັນມີຫູທິບຕາທິບ. ແຜນການຂອງເຂົາເຈົ້າບໍ່ຮູ້ບໍ? ຫຼືເຈົ້າຫວັງຊິໄດ້ກິນສົ້ມກິນແສວນຳເຂົາບໍ? ຊິໄດ້ຫຍ້ຳໄດ້ກືນນຳເຂົາບໍເຈົ້ານະ? ຄືວ່າເປັນຂະບວນການຕໍ່ຕ້ານ ເປັນຂະບວນການກູ້ຊາດ ແລ້ວບໍ່ເຫັນເຮັດຫຍັງລະ? ຂ້າພະເຈົ້າເວົ້າໂຕນີ້ອອກມາເລື່ອງອັນ Walk for Peace ນີ້ ມັນຊິໄປຕັ້ງວັດໃຫຍ່ ຊິໄປໂຄສະນາອາເມລິກາ ຊິລ້າງສະໝອງອາເມລິກາ ຊິຫາຜົນປະໂຫຍດໃນອາເມລິການີ້ນະ ຜິດໃຈເພິ່ນວ່າຊັ້ນ. ເພາະເພິ່ນຊິແລ່ນເຂົ້າໄປຫາຜົນປະໂຫຍດໃນຫັ້ນຕິ. ສົງໄສຊິໄປຫາກິນໃນວັດລະຕິຫັ້ນນະ. ມັນກໍຊິເປັນແບບນັ້ນແຫຼະ. ຢ່າໄດ໋ ຢ່າຊິຕາໄດ໋ ຂ້າພະເຈົ້າເປີດໂສມໜ້າໄດ໋ ຄັນເວົ້າຫຼາຍນະ. ຕອນນີ້ຂ້າພະເຈົ້າບໍ່ທັນເວົ້າຫຍັງ ແຕ່ຢ່າໄດ໋ ພຶດຕິກຳຂ້າພະເຈົ້າເປີດໂສມໜ້າໄດ໋. ຂ້າພະເຈົ້າບໍ່ໄດ້ແຄພວກທ່ານເດີ ເພາະຂ້າພະເຈົ້າຮູ້ຈັກນິໄສໃຈຄໍພວກທ່ານ ແລ່ນນຳປະໂຫຍດ ວຽກບໍ່ເຮັດ ໜ້າທີ່ບ້ານເມືອງບໍ່ເຮັດ ຫາແຕ່ແລ່ນຫາຜົນປະໂຫຍດ. ອັນນັ້ນວ່າເຈົ້າຊິແມ່ນກູ້ຊາດ ອັນນັ້ນວ່າເຈົ້າຊິແມ່ນຕໍ່ສູ້ ມັນບໍ່ແມ່ນ. ເຈົ້າຢາກໄດ້ປະໂຫຍດເນາະ. ເວົ້າສ່ຳນີ້ຄືຊິຕື່ນແລ້ວ. ພວກຄົນລາວຕອນນີ້ຫຼົງໄຫຼນຳ ອັນ ໝາພິສັງ ໝາພິສັງ ໝາໂຕທີ່ມັນໄປນຳຄູບາ ຍ່າງນຳຄູບານະ. ດຽວນີ້ນົບຮອດໝາພຸ້ນນະ ດຽວນີ້ນະ ພາກັນນົບຮອດໝາພຸ້ນນະ. ເຈົ້າບໍ່ຕ້ອງໄປເວົ້າເຖິງມັນ. ການຕໍ່ສູ້ກູ້ຊາດເຮົາແຕກຢູ່ໃນອາເມລິກາ ໃນການາດາ ກໍແມ່ນອັນນີ້ແຫຼະ ແມ່ນໂຕນີ້ແຫຼະ ລີມແຫຼະນີ້ນະ ລີມເຂົາຕອກໃສ່ໃຫ້ແຕກນະ. ໃຫ້ເຈົ້າຄິດເອົາ ເຂົາມາເວົ້າເລື່ອງສິດທິມະນຸດ ເຈົ້າລະແລ່ນນຳສິດທິມະນຸດ. ເຈົ້າຮູ້ຈັກບໍ່ ເລື່ອງສິດທິມະນຸດກັບເລື່ອງຕໍ່ສູ້ບໍ່ຄືກັນເດ້. ເຂົາເວົ້າສິດທິມະນຸດ ປະເທດທີ່ເປັນປະຊາທິປະໄຕແລ້ວ ເຂົາຈັ່ງເວົ້າສິດທິມະນຸດ. ໝາອາໂລຄານັ້ນແຫຼະ ໝາໂລຄານັ້ນແຫຼະ. ດຽວນີ້ນົບໝາໂລຄາຄົນລາວນີ້ນະ. ໝາທີ່ຍ່າງນຳຄູບາ ຂະໜາດໝາກໍຍັງນົບແລ້ວນະ. ຈັກມັນງີ້ເຫງົ້າສ່ຳໃດແລ້ວ. ຊິບໍ່ເຊີນໝາມາບູຊາບໍ່ນໍຕໍ່ໄປນີ້ນະ? ຂ້າພະເຈົ້າຊິສົ່ງໝາອົບໄປໃຫ້ດອກ. ໃຫ້ຄິດເອົາ. ຫົວໜ້າແກວກັບຫົວໜ້າລາວນະ ມັນຮ່ວມມືກັນນະ ມັນຊິມາສ້າງບົດບາດໃນອາເມລິການີ້ນະ. ວັດຕ່າງໆນະ ພວກເຈົ້າກັບຄືນໄປເບິ່ງເລື່ອງຜົນປະໂຫຍດ ເລື່ອງລາຍໄດ້ ແລ້ວຜູ້ໃດທີ່ມີອຳນາດໃນອາເມລິກາ ຢາກຈັດການກັບພວກນີ້ນະ ໄປເບິ່ງເລື່ອງ income ເລື່ອງລາຍໄດ້ ເລື່ອງລາຍຮັບ ເລື່ອງລາຍຈ່າຍ ໄປຈວດກວດໂຕນີ້ເສັດໂລດ. ຜູ້ໃດ ພະອົງໃດເອົາເງິນໄປຊື້ຫຸ້ນ ຜູ້ໃດຫຼິ້ນຫຸ້ນ ຜູ້ໃດຫຼິ້ນການພະນັນ ຈັບ. ຜູ້ໃດບໍ່ມີສິນ ກວດໂລດ. ຜູ້ໃດບໍ່ມີໃບບວດ ກວດໂລດ. ໃນອາເມລິການີ້ ຄົນອາເມລິກາເຂົາບໍ່ຮູ້ຈັກ. ຊິຫຼອກແນວໃດກໍໄດ້ ຄົນອາເມລິກາເຂົາເຊື່ອງ່າຍເດ້. ເຂົາ influencer ເຂົາຖືກ influencer ງ່າຍເດ້ ຄົນອາເມລິການະ. ຄັນເວົ້າແນວໃດແນບນອບໜ້ອຍໜຶ່ງ ແບບອ່ອນແອໜ້ອຍໜຶ່ງ ເຂົາເອົານຳໂລດເດ້. ແລ້ວມາເບິ່ງເສິກຢາເສບຕິດບາດນີ້ ອາເມລິກາປາບຢາເສບຕິດ ຈົນພວກຂະບວນການ NGG ບໍ່ແມ່ນຫຍັງ ຢູ່ບໍ່ໄດ້ໃນອາເມລິກາ. ເຂົາປາບ ເຂົາຈັບ ເຂົາປິດຊາຍແດນ ແລ້ວເຂົາກໍຂູ່ປະເທດເມັກຊິໂກ ຖ້າເຈົ້າບໍ່ຮ່ວມມືນະ ເຂົາຈະໄປປະຕິບັດການເອງ. ອີຕາທຳລາວເວົ້າ ເພິ່ນຈຶ່ງໄປປາບຫົວໜ້າມັນນັ້ນນະ ຈັ່ງຈັດການບັກຫົວໜ້າແກ້ງຢາເສບຕິດ. ເອົາທະຫານອອກມາ 2,500 ນາຍ ເບິ່ງເຂົາເຜົາລົດ ອຶກກະທຶກໜຶ່ງນອງເມັກຊິໂກ. ເປັນປະເທດທີ່ອຽງຄອມມູນິດ ຢາກໄປຊ່ອຍຄິວບາ ແຕ່ບ້ານໂຕເອງບໍ່ແກ້ ບ້ານໂຕເອງເຕັມໄປດ້ວຍໂຈນຄອມມູນິດ ເຕັມໄປດ້ວຍຢາເສບຕິດ. ໂອ້ຍ ເກີນເພິ່ນດີ້ນລະບໍ່ບາດນີ້ ອາເມລິກາຊິເຮັດແທ້ເດ້ ດີ້ນລະບໍ່ບາດນີ້ລະ. ເປັນຫຍັງ? ປະເທດເມັກຊິໂກເປັນປະເທດມາເຟຍ ລັດຖະບານກໍເປັນມາເຟຍຕໍ່ລອງກັບໂຈນ ຊິປຸ້ນຕ່າງປະເທດ ປຸ້ນ ປຸ້ນເອົາເງິນພວກທີ່ວ່າໄປທ່ຽວທ່ອງທ່ຽວ.